ບາຍດີປີໃໝ່ເນາະ ເອັຟຊີເນາະ. ມື້ນີ້ມາເລາະເບິ່ງເຫງັນເນາະ ເບິ່ງມັນຊິເຫັນໂຕຫຍັງບໍ່ ເພາະວ່າຕອນແລງຫັ້ນເຮົາຂຶ້ນມາເລາະເບິ່ງເນາະ ເຫັນຂີ້ມັນຢູ່. ເຮົາຍິງໄກ່ເນາະ ໄກ່ປ່າມັນອອກມາຫຼິ້ນນຳໄກ່ເຮົາລ້ຽງຢູ່ແຖວຫ້ອງການນີ້ເນາະ ມັນຍິງສອງບາດເນາະ ບາດທີແລກບໍ່ຖືກ ມັນແລ່ນຍິງບໍ່ຖືກເນາະ ບາດທີແລກ. ບາດທີສອງມັນຂຶ້ນຈາກທາງມາແລ້ວ ເຮົາມາລັດຍິງ ຍິງຢູ່ຍັນລຸ່ມພຸ້ນເນາະ ຍິງຖືກແລ້ວ ແຕ່ວ່າບໍ່ຢູ່ ເຫັນແຕ່ຂົນເນາະ ຂົນສະມັນຍ່າງ ເຫັນມັນຍ່າງແບບແລ່ນນະ ມັນເຊໆ ແບບຖືກແລ້ວເນາະ ແຕ່ວ່າບໍ່ຢູ່ ເພາະວ່າເຮົາເອົາເບີ 1 ຍິງເນາະ ມັນບໍ່ຢູ່ກັບທີ່. ແລ້ວມານຳເບິ່ງ ບາງເທື່ອເຫງັນຊິອອກມາກິນມັນບໍ່ເລີຍເດ້ ຢູ່ຍັນລຸ່ມພຸ້ນເນາະ ຈອບເບິ່ງ ເຫັນຂີ້ມັນຍັງໃໝ່ໆຢູ່ໃນຂີ້ເຫງັນ ຢູ່ແຄມທາງໂຕບ່ອນເຮົາໄປນັ້ນກໍເຫັນ ແຕ່ວ່າມັນຂີ້ຢາກເກົ່າແລ້ວ ມັນໜາວເນາະ ອາກາດ ໂອ້ຍ ໜາວຫຼາຍ 3-4 ອົງສາເນາະ ຟ້າລົມ. ຍິງມັນໄກເດ້ເນາະ ຍິງໄກມັນໄລຍະກະ 40-50 ແມັດ ພຸ້ນຢູ່ຍານລຸ່ມພຸ້ນ ບ່ອນແຍງໄຟ ຂີ້ເຫງັນຢູ່ຍານນັ້ນພຸ້ນ. ຍິງນົກກະບໍ່ມີໝາກ ບໍ່ມີດອກຫຍັງໃຫ້ຍິງເນາະ ມີຢູ່ແຕ່ວ່າມັນໜາວແລ້ວ ຂີ້ຄ້ານໄປເລາະເດ້. ມັນແລ່ນເຂົ້າໄປພຸ້ນ ພຸ້ນ ພຸ້ນເນາະ ຍິງຢູ່ຈຸດນັ້ນພຸ້ນ ຍິງບ່ອນເຮົາຍິງຢູ່ພຸ້ນ ໄກເຕີບ 40-50 ແມັດ. ຢາກບໍ່ຢາກມັນຕ້ອງຕາຍແຫຼະເນາະ ເພາະວ່າເຮົາຍິງຖືກຂົນມັນອອກເປັນກຳມື. 50 ປາຍແມັດພຸ້ນ ພຸ້ນຈຸດເຮົາຍິງເນາະ ຈຸດເຮົາຢູ່ ຢູ່ຈຸດນັ້ນ ມັນຍ່າງແລ່ນໆມານີ້ ຍິງຢູ່ພຸ້ນ ຫົນທາງລົມພຸ້ນເນາະ ຍິງບໍ່ຖືກແລ້ວມັນແລ່ນຂຶ້ນມາເທິງພີ້ ໝາໄລ່ມັນເດ້ ແລ້ວກະຂຶ້ນມາເທິງນີ້ ມັນອອກມາຈຸດນີ້ ນີ້ມັນຂຶ້ນມານີ້ ຂົນໄປໃສເບິດແລ້ວ ຍິງຢູ່ຈຸດນີ້ແຫຼະເນາະ ໄປໃສເບິດແລ້ວຂົນ ມັນກະແລ່ນມານີ້ ແລ່ນໆມານີ້ ເຂົ້າຈຸດນີ້ເນາະ. ບໍ່ຮູ້ແນວຊິນຳເລີຍ ມັນຄ່ຳເດ້ ຍິງຊ່ວງປະມານ 5 ໂມງແລງ ບໍ່ມີອ້າຍນ້ອງ ອ້າຍນ້ອງບໍ່ຢູ່ຫ້ອງການເດ້ ເຈົ້າໄປໂປ້ມນ້ຳ ເຂົ້າຈຸດນີ້ແຫຼະເນາະ. ກໍບໍ່ຮູ້ຊິນຳແນວໃດ ຂີ້ເຫງັນເດ້ນີ້ເນາະ ຂີ້ຍັງໃໝ່ໆຢູ່ ມາມື້ຄືນວານນີ້ເນາະ ໂຕນີ້ຂີ້ເອົານ້ອຍ. ບໍ່ເຈີມັນຈັກມື້ນະ ມື້ນີ້ກໍ 8 ຄ່ຳເນາະ ຢາກເຈີມັນຈັກບາດ ຊິລອງນຳໆເຂົ້າໄປໃນນີ້ເບິ່ງກ່ອນ ເພາະວ່າໄກ່ມັນເຂົ້າຈຸດນີ້ເນາະ ແລ່ນມານີ້ ແລ່ນໆຂຶ້ນມາແລ້ວເຂົ້ານີ້ເນາະ. ມັນເປັນປ່າແນວນີ້ນະ ບໍ່ຮູ້ວ່າຊິນຳແນວໃດ. ມັນອອກມາຫຼິ້ນນຳໄກ່ເຮົາລ້ຽງຢູ່ລຸ່ມນີ້. ຕອນນີ້ກໍຫາກໍ 7 ໂມງປາຍ 8 ໂມງຍັງເນາະ. ປົກກະຕິມັນອອກແລ້ວ ເຫັນອັນນີ້. ມັນໜາວໂພດນະ. ຊິລອງນຳເຂົ້າໄປຊອກໄກ່ນີ້ກ່ອນ. ກໍນຳເຂົ້າມາໄກເຕີບເນາະ 40-50 ແມັດແລ້ວ ຍັງບໍ່ເຫັນ. ມັນເປັນໄກ່ແມ່ເນາະ ເຮົາຍິງຫັ້ນນະ. ປີກາຍນີ້ມັນກໍອອກມາເນາະ ແຕ່ວ່າບໍ່ທັນຍິງ. ປີນີ້ໄດ້ຍິງສອງບາດ ທີແລກບໍ່ຖືກ. ມັນເປັນປ່າເຫຼົ່າແນວນີ້ນະ ບໍ່ຮູ້ວ່າຊິຊອກແນວໃດ. ເສຍໄກ່ລ້າໆແລ້ວ ເຖິງເຢັນຈະໄປກິນເນາະ. ນຳມາ ມັນມີທາງງົວເຂົ້າມາໃນ. ບໍ່ຮູ້ວ່າຊິຊອກແນວໃດ ມັນບໍ່ແມ່ນຕົ້ນສວຍເດ້. ຊອກນົກນອນກໍບໍ່ເຫັນຫຍັງຈັກໂຕ. ນົກກໍບໍ່ນອນບໍ່ຫຍັງ. ເຮົາບໍ່ເຫັນບ່ອນນີ້ ເຮົາຊິນຳໄປເບິ່ງໂຕນັ້ນເນາະ ບາງເທື່ອມັນມາມື້ນີ້ ເບິ່ງເຫັນໂຕນັ້ນ. ນຳເບິ່ງໄກ່ໂຕນີ້ກ່ອນ. ກໍບໍ່ໝູບແຖວນີ້ໃຫ້ເບິ່ງເດ້ເນາະ. ຫ້າງແຫ້ວກໍໜ້າຈະຖືກຢູ່ເນາະ ຄັນບໍ່ມີງົວບໍ່ມີແບ້ເຂົາເຈົ້າມາ. ແຫ້ວຕ້ອງໄດ້ເອົາເປັນລວດເນາະ ຫ້າງມັນຈັ່ງຊິຢູ່. ເຫັນມັນຖືກແລ້ວມັນກັດເນາະ. ໂອ້ ເສຍໄກ່ ໄກ່ລ້າໆແລ້ວ. ເຫັນຫຍັງເລີຍ. ບໍ່ຮູ້ວ່າມັນຊິຖືກຈຸດໃດເນາະ ເພາະວ່າເຮົາຍິງທາງຂ້າງມັນ ມັນປິ່ນຂ້າງມາຫາເຮົາ ແລ້ວເຮົາຍິງມັນກໍແລ່ນມາເລີຍນະ. ໄລຍະຢູ່ 20-30 ແມັດນີ້ ເຮົາແນໃສ່ຫົວເລີຍໄດ້ຢູ່. ອັນນີ້ມັນຍ່າງເດ້ ຍ່າງແລ້ວກໍແນເຄິ່ງໂຕແລ້ວກໍງັບເລີຍເນາະ. ເບີ 2 ນີ້ ໂອ້ ຢູ່ກັບທີ່ເລີຍ. ປົກກະຕິເຮົາຍິງໄກ່ນີ້ ມັນຍິງໂຕນີ້ມັນຈະໄປປະມານ 9 ແມັດ 10 ແມັດນີ້ມັນກໍລົ້ມເນາະ. ອັນນີ້ໄກ່ປ່າມັນ ໃຈມັນທົນກວ່າໄກ່ບ້ານເນາະ. ບໍ່ເຫັນຫຍັງເລີຍ. ໝູບຢູ່ແຖວນີ້ກໍບໍ່ເນາະ ວ່າຈະໄດ້ລາບມື້ອື່ນ. ຢ່າມັນເນາະ ໄປຈອບເບິ່ງເຫງັນໂຕນັ້ນກ່ອນ ເປັນຈັ່ງໃດຈຶ່ງຄ່ອຍວ່າກັນ ຊິມີໂຕຫຍັງໃຫ້ຍິງບໍ່. ຢ້ານມັນອອກເດິກບໍ່ຈັກເຫງັນບ່ອນນີ້ ມັນຢູ່ໃກ້ຫ້ອງການນີ້ ຢູ່ເທິງເນາະ ຢູ່ໃກ້ໆນີ້. ຊອກໄປອີກໜ້ອຍໜຶ່ງກ່ອນ. ແລ້ວເນາະ ລົດເຂົາເຈົ້າຍັງທ່ຽວທາງຢູ່ 8 ໂມງປາຍແລ້ວ. ຂຶ້ນມາເສັ້ນເທິງ ຂຶ້ນມາຈອບເບິ່ງ ເຫັນມື້ນັ້ນຢູ່ເທິງນີ້ເນາະ ບ່ອນເຮົາເຫັນ ສຸດອັນນ້ຳໝອກຫຼາຍໆ ມື້ນີ້ມັນບໍ່ມີນ້ຳໝອກ ແຕ່ວ່າອາກາດມັນເຢັນເນາະມື້ນີ້. ເບິ່ງຊິເຫັນໂຕຫຍັງ. ດົນໆມັນຈັ່ງມາເທື່ອໜຶ່ງ ບໍ່ຮູ້ມື້ມັນມານະເນາະ ບໍ່ຮູ້ໂມງ ບໍ່ຮູ້ເວລາມັນ. ໜູນ້ອຍ ໂຕນ້ອຍໆ ໜູກໍໄດ້. ໂອ້ ມື້ນີ້ໜູອອກເນາະ. ຍິງໄປ ອ້ອຍເຫັນບໍ່? ໂຕນ້ອຍໆນະ. ບໍ່ລັກເນາະ. ໄປອ້ອຍຕູ້ເຢັນ ໂອ້ຍ ບໍ່ໄດ້ເອົາກົງມາໃສ່ນະ ມັນມີກົງຢູ່ ກົງຢູ່ເຮືອນ ໃສ່ເງິນ ໃສ່ຈົນຟອນ ໃສ່ໜູພຸກນີ້ໄດ້ຢູ່. ຈະລອງຍິງເບິ່ງເນາະ ໂຕນ້ອຍ ໂຕສ່ຳໂປຣຕີນ ຍິງໄວ້ອ້ອຍຕູ້ເຢັນ. ມັນຊິມີຕູ້ເຢັນມາກິນບໍ່? ເຮົາກໍຊິລອງປະບ່ອນມັນຂີ້ເນາະ. ໜູນ້ອຍເນາະ ໄປແນກ້ອງຊ້ຳ ມັນໄລຍະ 2-3 ແມັດນີ້ ແນເລົາຊະເລີຍ. ໄປວາງໄວ້ບ່ອນເງິນມັນມາຂີ້ເນາະ ມັນຂີ້ໃສ່ບ່ອນ ດຽວໄປວາງບ່ອນນັ້ນແຫຼະ ລອງເບິ່ງ. ດຽວມື້ອື່ນຈັ່ງຊິມານຳເບິ່ງ ຄັນມັນມີຮອຍ ຄັນບໍ່ເຫັນໜູ ກໍແມ່ນເງິນເອົາໄປກິນເນາະ. ປະໄວ້. ມີແກັບໝາກຟ້າ ເອົາແກັບມາຕາມໃສ່ໃຫ້ມັນກິນໜູໃຫ້ມັນຖືກເນາະ. ມັນຢູ່ແຄມທາງ ຢ້ານມັນຖືກໝາຖືກເຂົາເຈົ້າ. ນີ້ລະບ່ອນມັນເຄີຍມາຂີ້ໃສ່ ຂີ້ກ່ອນບັກໃຫຍ່ໆເນາະ. ວາງຢູ່ນີ້ ຍັງບໍ່ຕາຍ. ມື້ອື່ນຊິມານຳເບິ່ງເນາະ ວ່າມັນຊິມີໂຕເອົາໄປກິນບໍ່. ກ້ອນມັນໃຫຍ່ກວ່າໂປ້ມືອີກ ສ່ຳໂປຣຕີນ. ໜ້າຈະໂຕໃຫຍ່ຢູ່ ຂີ້ສະຢູ່ແຖວນີ້. ສ່ຳໝາບໍ່ຈັກນີ້. ລອງເລາະໄປພຸ້ນເບິ່ງກ່ອນເນາະ. ລົດເຂົາເຈົ້າແລ່ນກາຍເມື່ອກີ້ນີ້ ມັນໜ້າຈະອອກມານີ້ນະ ອອກມາເທິງນີ້. ຊຸດນັ້ນເຮົາຍິງນົກມັນຄ້າງຢູ່ນີ້ສອງໂຕສາມໂຕ ມັນໜ້າຈະເອົາໄປກິນໝົດລະ. ເຫັນນະ ມັນມາກິນນົກກິນຫຍັງນີ້ລະ. ກໍອອກມາຂີ້ຢູ່ແຖວນີ້. ລອງເລາະໄປເບິ່ງກ່ອນ ຊິມີໂຕໃຫ້ຍິງບໍ່. ຍິງປືນບາດດຽວ ຍິງໜູນ້ອຍນະ. ໂອ້ ເລີ່ມນ້ຳໝອກມາລະ ມືດໆລະ. ເຮົາເລາະໄປພຸ້ນເນາະ ໄກເຕີບ ບໍ່ເຫັນຫຍັງເລີຍ. ລອງເບິ່ງມື້ອື່ນນະຄັບ ມັນຟ້າບໍ່ລົມບໍ່ໜາວເກີນໄປ ເຮົາກໍຊິມາເລາະ ເຈາະເບິ່ງໜູບ່ອນເຮົາວາງໄວ້ນີ້ເນາະ. ເລາະຕັດແຂມມາເຮັດຟອຍກວາດເດ້. ເຂົາເຈົ້າມາເອົາເບິດແລ້ວບໍ່ຈັກ ເປັນຮອຍຕັດລະ ເລີ່ມບານລະແຂມເນາະ. ໂຕນີ້ນະເນາະ ຊົງໃຫຍ່ ຂີ້ມັນບັກໃຫຍ່ໆເລີຍ. ໂອເຄເນາະ ບໍ່ເຫັນຫຍັງ ໜູນ້ອຍໂຕດຽວ. ໄວ້ຄລິບໜ້າເນາະ ຈັ່ງເລາະເບິ່ງອີກ. ເອົາ ຂອບໃຈທຸກທ່ານເນາະ ໂຊກດີປີໃໝ່ເບິດທຸກຄົນ. ຂອບໃຈຫຼາຍໆ.